ວິທີເປີດບັນຊີຫຸ້ນລາວດ້ວຍຕົວເອງຜ່ານແອັບ BCA One ແລະ ສິ່ງທີ່ເຮົາຕ້ອງກຽມໄວ້ກ່ອນທີ່ຈະໄປລົງທຶນ ມີທັງໝົດສາມຢ່າງດັ່ງນີ້. ຢ່າງທີໜຶ່ງຄືບັດປະຈຳໂຕ, ຢ່າງທີສອງຄືເງິນ, ຢ່າງທີສາມຕ້ອງມີຄວາມຮູ້ຄວາມເຂົ້າໃຈກ່ອນທີ່ເຮົາຈະໄປລົງທຶນ. ມີວິທີເຮັດແນວໃດ? ເຮົາໄປເບິ່ງພ້ອມກັນເລີຍ. ກ່ອນອື່ນໃຫ້ເຮົາເຂົ້າໄປໃນແອັບ BCA One. ຫຼັງຈາກນັ້ນໃຫ້ກົດເຂົ້າໄປທີ່ຄຳວ່າຊື້ຂາຍຫຸ້ນ. ຈາກນັ້ນມັນຈະຂຶ້ນໜ້ານີ້ມາ ໃຫ້ເຮົາໄປເລືອກເອົາເລີຍວ່າເຮົາຕ້ອງການຊື້ຫຸ້ນບໍລິສັດໃດເນາະ, ເຮົາກໍສາມາດກົດເຂົ້າໄປໄດ້ເລີຍ. ຫຼັງຈາກນັ້ນເນາະ ມັນຈະຕິກຂຶ້ນມານີ້ໃຫ້ລົງທະບຽນເນາະ, ດັ່ງນັ້ນໃຫ້ເຮົາເຂົ້າໄປທີ່ຄຳວ່າລົງທະບຽນເນາະ. ຫຼັງຈາກນັ້ນເຮົາກໍເລືອກບັນຊີ, ຖ້າເຮົາມີຫຼາຍບັນຊີ ເຮົາກໍເລືອກຫຼາຍບັນຊີ, ຖ້າບໍ່ໄດ້ມີບັນຊີ ເຮົາກໍເລືອກບັນຊີຂອງເຮົາເລີຍເນາະ, ບັນຊີທີ່ເຮົາຈະໂອນເງິນເຂົ້າຫັ້ນແຫຼະເນາະ. ຕົວນີ້ຈະເປັນເດືອນປີເກີດເຮົາຕາມອາຍຸເຮົາເລີຍເນາະ. ຕົວນີ້ເຮົາກໍກົດຕໍ່ໄປ. ຫຼັງຈາກນັ້ນໃຫ້ເຮົາກອກຂໍ້ມູນບັດປະຈຳໂຕຂອງເຮົາ. ຈາກນັ້ນກໍໃຫ້ເຮົາຖ່າຍຮູບ ຫຼືເຮົາຖ່າຍໄວ້ແລ້ວ ເຮົາກໍສາມາດອັບໂຫຼດບັດປະຈຳໂຕໄດ້ເລີຍ. ຈາກນັ້ນເຮົາກົດໂອເຄ, ກົດຕໍ່ໄປ. ຫຼັງຈາກນັ້ນໃຫ້ເຮົາໃສ່ອີເມວ, ໃສ່ຊື່ນາມສະກຸນຂອງເຮົາ. ຈາກນັ້ນໃຫ້ໃສ່ເບີໂທຂອງເຮົາທີ່ສາມາດຕິດຕໍ່ໄດ້, ກົດຕໍ່ໄປ. ຈາກນັ້ນໃຫ້ອ່ານລາຍລະອຽດທັງໝົດນີ້ເນາະ. ຫຼັງຈາກນັ້ນກໍໃຫ້ເຮົາລົງລາຍເຊັນເຮົາແຫຼະເນາະ. ຫຼັງຈາກນັ້ນໃຫ້ເຮົາກົດຕິກຍອມຮັບ. ຫຼັງຈາກນັ້ນມັນຈະຂຶ້ນ QR code ມານີ້ເນາະ, ແລ້ວທາງບໍລິສັດເພິ່ນຈະຕິດຕໍ່ຫາເຮົາ. ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ກັບໃຜຫຼາຍໆຄົນທີ່ສົນໃຈການລົງທຶນ. ຄລິບນີ້ບໍ່ໄດ້ຊັກຊວນການລົງທຶນເນາະ, ທຸກຄົນຕ້ອງມີຄວາມຮູ້ ຄວາມເຂົ້າໃຈຢ່າງເລິກເຊິ່ງກ່ອນລົງທຶນ, ເພາະການລົງທຶນມີຄວາມສ່ຽງ. ຟິມກັນແຕກຂອງ iPhone ເນາະ ທີ່ທຸກຄົນສາມາດເອົາໄປຕິດເອງໄດ້, ມີທັງ iPhone X ຂຶ້ນໄປຮອດ iPhone 16 Pro Max ມີທຸກລຸ້ນທີ່ທຸກຄົນສາມາດສັ່ງຊື້ໄດ້ເນາະ. ທັກອິນບັອກເຂົ້າມາສອບຖາມໄດ້ເລີຍ, ຕິດເອງໄດ້ງ່າຍໆເນາະ. ວິທີຕິດ ແອດມິນຈະສົ່ງວິດີໂອວິທີຕິດໃຫ້, ທັກເຂົ້າມາສອບຖາມໄດ້ເລີຍ.